ເອົາ ກາບທັກທາຍສະບາຍດີພີ່ນ້ອງ FC ບໍ່ວ່າຊິເປັນທາງລາວ ທາງໄທ ທາງພາຍໃນ ແລະ ຕ່າງປະເທດ ພີ່ນ້ອງເອີຍ ບໍ່ວ່າຊິເປັນພີ່ນ້ອງທາງສະຫະລັດອາເມລິກາ ທາງຝຣັ່ງເສດ ແລະກະທາງພະມ້າພ້ອມ ພີ່ນ້ອງເອີຍ ເພາະວ່າເຫັນເພິ່ນ ທາງພະມ້າເພິ່ນກໍເຂົ້າມາເບິ່ງຄລິບເຮົາຢູ່ເນາະ ພີ່ນ້ອງທາງພະມ້າກໍມີ ພີ່ນ້ອງເອີຍ ແຕ່ບໍ່ຫຼາຍ ແລະກໍພິເສດແມ່ນພີ່ນ້ອງທາງຝັ່ງໄທ ທີ່ເພິ່ນເຂົ້າມາເບິ່ງເຮົາຫຼາຍເນາະ ປະມານ 70% ທາງພີ່ນ້ອງຝັ່ງໄທ ພີ່ນ້ອງເອີຍ ກະຂໍຂອບອົກຂອບໃຈເນາະ. ຄລິບນີ້ເຮົາຊິພາພີ່ນ້ອງໄປເບິ່ງເຂົາເຈົ້າ ການທຳມາຫາກິນຂອງບ້ານເຮົານະ ຍາມຝົນຕົກກະໄປຫາຊ່ອນຮວກຊ່ອນຫຍັງກິນ. ຕອນນີ້ກະບັນຍາກາດຊິຄຶ້ມໆ ຕອນບ່າຍໆ ສຽງຟ້າຮ້ອງຮຶມໆຢູ່. ເຂົາເຈົ້າຕົກກ້າ ກ້າເພິ່ນກໍງາມຂະໜາດໃດ ບໍ່ດົນກໍຊິໄດ້ດຳແລ້ວ ກ້າເພິ່ນນີ້. ເຮົາມາຢູ່ໂຄກພີ້ ພີ່ນ້ອງເອີຍ ຈາກບ້ານເຮົາມາປະມານ 3-4 ຫຼັກພຸ້ນແຫຼະ ໄກເຕີບ ກໍເລີຍມາເກັບພາບບັນຍາກາດຢູ່ໄຮ່ຢູ່ນາ ການທຳມາຫາກິນໃຫ້ພີ່ໃຫ້ນ້ອງເຮົາເບິ່ງ. ນ້ຳຝາຍເພິ່ນນະກໍໄດ້ ພຸ້ນ ເຮົາແນມເຫັນເພິ່ນຊ່ອນຮວກ ຊິເປັນຮວກກົບ. ໄປເບິ່ງພີ່ນ້ອງເອີຍ ວ່າເພິ່ນໝານບໍ່ ຫຼືຈັ່ງໃດ. ໂອ້ ຄັກຫຼາຍບັນຍາກາດ ເພາະວ່າຊິຄຶ້ມໆແດ່. ອັນນັ້ນກໍຖຽງນານ້ອຍເພິ່ນນອນເຝົ້າກ້າ ເຢັນສະບາຍ ລົມພັດວີໆ ຊີວິດຊາວໄຮ່ຊາວນາເຮົາ. ຝົນກໍສົງໄສຊິຕົກມາແລ້ວພີ່ນ້ອງເອີຍ ຟ້າຮ້ອງຮຶມໆແລ້ວ. ເອົາ ໄປເບິ່ງກ່ອນ. ໝົກຫຍ້ຳກຸດໆ ໄດ້ລູກຮວກຄັກອີ່ຫຼີ. ລູກອອດບໍ່? ໃສໄດ້ຈັກໂຕລະ? ເບິ່ງ ບໍ່ໝານບໍ່? ເອີຍ ໄດ້ແຕ່ປາຊິວເນາະ. ຫຍັງມັນບໍ່ຖືກຝາຍອັນມີຮວກເນາະ ຖືກແຕ່ປາຊິວ. ມາລອງເບິ່ງຝາຍນີ້ພີ່ນ້ອງເອີຍ ນີ້. ຜູ້ເຈົ້າເພິ່ນບໍ່ນີ້ ຜູ້ເຈົ້ານາເພິ່ນບໍ່ນະ ເພິ່ນມານັ່ງເຝົ້າຢູ່. ໄປ ໂອ້ ຄັນມັນມີນີ້ກໍຊ່ອນງ່າຍຢູ່ຕົວນີ້ເນາະ ນ້ຳໜອງບໍ່ໃຫຍ່ປານໃດ. ເອົາລຸຍເບິ່ງດູ ລອງເບິ່ງດູ. ລະວັງປິງຈັບຂາເດີ. ຕອນນີ້ແຫຼະ ຕອນເຈົ້າຊິໄດ້ ເຈົ້າຊິໄດ້ຝາກ ເຫັນ ຕອນນີ້ແຫຼະ ເຫັນຢູ່ບໍ່ແຕ່ເກົ່າຮວກແຖວນີ້? ເຈົ້າກໍບໍ່ເຄີຍ ບໍ່ໄດ້ຊ່ອນຈັກເທື່ອບໍ່? ບໍ່ເລີຍ ກຳລັງມາຊ່ອນນີ້ແຫຼະ. ໄປ ລຸ້ນເບິ່ງ ກໍຊິມີອັນປາຊິວອີກຄືກັນ ບໍ່ຈັກເນາະ. ຖືກແຕ່ປາຊິວບໍ່ຈັກເນາະ. ຝາຍໃໝ່ນີ້ມັກຢູ່ເດ້ ຄັນຝາຍໃໝ່ ໃໝ່ຢູ່ບໍ່ຝາຍຕົວນີ້? ຮະ ເກາະອີ່ຫຍັງລະ? ໂອ້ ເກາະໃໝ່ແຫຼະ. ນີ້ ເຫັນຂອງນີ້ ຂອງຫຍັງຊັ້ນນີ້? ບໍ່ແມ່ນເຂົາເຈົ້າມາຕຶກແຫແລ້ວບໍ່ນີ້? ຕຶກແຫ ເອົາໄປຈົນສຸດພຸ້ນເລີຍໂລດ ສຸດພຸ້ນຂ້ອຍວ່າ. ປາງ່າງເລີຍເນາະ. ໄດ້ແຕ່ປາຊິວອີກບໍ່ຈັກເດ້ເນາະ. ຄັນມີນີ້ກໍເປັນຕາໄດ້ຢູ່ ຢ້ານແຕ່ມັນບໍ່ມີ. ເອົາ ລາກຂຶ້ນມາເບິ່ງ ເປັນຈັ່ງໃດ ເປັນຕາມີຢູ່ບໍ່? ສັ່ນໆ ເບິ່ງດູ ຄືແປ້ນແທ້. ໂອ້ ຄືຫຍັງ ຄືຫຼາຍແທ້ ເບິ່ງດູ. ບໍ່ມີ ເອົາຂຶ້ນມາເທິງ. ແມງດາກໍບໍ່ໄດ້ບໍ່? ມີແຕ່ປາຊິວນ້ອຍເນາະ. ວ້າຍ ຫຍັງລະ? ເອີ ເດ້ນີ້ ເອົາໄວ້ຫັ້ນ ດືບໆຢູ່ຫັ້ນ. ຂອງແທ້ ຂອງແທ້. ເອີຍ ເດ້ ຮວກກໍມີຢູ່ ຮວກກໍມີຢູ່ ນີ້ໆ ໂຕນີ້ ໂຕປິງ ນີ້ເດ້ນີ້ ເອົາໄດ້ໄໝ? ບໍ່ໃຫຍ່ເນາະ ຮວກບໍ່ຫຼາຍ ມີຢູ່ ມີຢູ່ໂຕຮວກ ນີ້ໆ ໂຕຮວກ. ເກັບເອົາ. ມີໂຕຫຍັງອົດ? ເອີ ນີ້ກຸ້ງແດ່ ກຸ້ງ ເກັບເອົາໂຕກຸ້ງ ໂຕກຸ້ງ ໂຕຫອຍ ໂຕຮວກ. ໃສລະມີໂຕຮວກຫັ້ນ? ຄືບໍ່ໃຫຍ່ປານໃດໂຕຮວກ. ວ້າຍ ເອີ ແມ່ນບໍ່ ຮວກກົບຄືນ້ອຍແທ້? ຖາມຜູ້ເກັບ ບໍ່ ຄືບໍ່ໃຫຍ່ປານໃດ ແມ່ນບໍ່ ຮວກກົບອັນນີ້? ບໍ່ ຮວກອີຫຍັງນີ້? ຮວກຂຽດເຫຼືອງ. ໂອ້ຍ ຮວກຂຽດເຫຼືອງ. ອ້າວ ກາງແຫປາໄວ້. ຮວກຂຽດເຫຼືອງ ບໍ່ແມ່ນຮວກກົບຊ້ຳ. ເບິ່ງໃນກາງແຫປາໄວ້ ຊ່ອນທັບແຫເພິ່ນເລີຍ. ເອີ ຖ້າເບິ່ງແຫນະຊິມີບໍ່? ຫາເບິ່ງດູແຫຼະ ໝານຢູ່ບໍ່? ຢູ່ໃສລະ? ນີ້ລູກປາດຸກກໍມີເພາະ. ໂອ້ຍ ບໍ່ໝານເນາະ. ຄັນບໍ່ໄດ້ແລ້ວໄປ ມັນບໍ່ໄດ້ນຳຜູ້ນີ້ມາຫາ ມານຳນີ້ນະ. ບໍ່ ແອບໃສ່ເພິ່ນນີ້. ຜູ້ສາວພີ່ນ້ອງເອີຍ ນີ້ຜູ້ສາວນີ້ມານຳນີ້ ຄືບໍ່ໝານແທ້. ຫາກິນບໍ່ໝານ ຊິມີຜູ້ເອົາຢູ່ບໍ່ ກະແນວນີ້ ຫາກິນບໍ່ໝານ. ຄັນບໍ່ໄດ້ແລ້ວໄປຫາງົມຫອຍເດ້. ເຮົາຊິ ຫຼັງຈາກນີ້ເຮົາຊິໄປງົມເອົາຫອຍ ຫອຍໝຶກ ຫອຍເຊີຣີ ເຮົາຖືສອບມາພ້ອມ. ເປົ້າໝາຍເຮົາຄືຊິໄປເອົາໝາກຫອຍມື້ນີ້ ຢູ່ນາພະຍາບານ. ແລະອີຫຍັງນະ ບໍ່ ອີຫຍັງ ປິງ ປິງນະ ອັນນີ້ນະ ນີ້ໃສ ອັນນີ້ ປິງເຂັມນ້ອຍ ຢ່າມັນແຫຼະ ໂຕບໍ່ໃຫຍ່ ຄືຕົວໃຫຍ່ພ້ອມ. ປາດຸກນ້ອຍນີ້ ໂອ້ ມັນຕົວນີ້ບໍ່ ບ່ອນຜາຍ ນີ້ໃສ ເປັນຕາມີນະ ເອົາໄປຖອກຄືນຄືເກົ່າ ປາດຸກນ້ອຍ. ຕົວນີ້ບໍ່ຜາຍຊັ້ນ ບໍ່ ຕົວນີ້ບໍ່ ບ່ອນຊ່ອນນະ ບ່ອນເປັນຕາມີແດ່ ຢູ່ໃສເດ້ບາດນີ້? ເອີ ນ້ຳຫຼາຍປະຈັກໜ້ອຍ ນ້ຳຫຼາຍ ຊິມາໄປກໍ່ຈັ່ງໃດ? ເປັນຫຍັງ? ໄປແລ້ວເວີຍ ເຮົາກໍໄປຜູ້ດຽວເຮົາຕົວະ. ໂອ້ຍ ຢາກມ່ວນຄື ບັດຍ່າງບໍ່ຮອດ ເພາະວ່າຢູ່ ຟັງລຳກໍບໍ່ມ່ວນແລ້ວເວີຍ ຫາຢູ່ຫາກິນກໍບໍ່ມ່ວນແລ້ວ. ໄປ ຊິເລາະໄປເບິ່ງນຳເພິ່ນອີກ ຢູ່ຜາຍເທິງອີກວ່າເປັນຈັ່ງໃດ. ຄັນບໍ່ໝານແລ້ວກໍຊິໄປທາງໃໝ່ ຊິໄປ ໄປພີ່ນ້ອງເອີຍ ນຳໄປເບິ່ງອີກກ່ອນ. ຢາກເບິ່ງໂຕຮວກກົບຫັ້ນນະ ໂຕໃຫຍ່ໆນະ. ເຈີແຕ່ຂຽດ ຮວກຂຽດເຫຼືອງ ບໍ່ຖືກ ບໍ່ຖືກແຮນະ. ໂອ້ ໃຫຍ່ບໍ່ເຊົ້ານີ້? ຊ່ຳແຂນພຸ້ນ. ໂອ້ ຄໍໄດ້ຊ່ຳແຂນພຸ້ນ. ປາດຸກ ປາດຸກໄດ້ປະມານຫ້າໂຕນີ້. ໂອ້ ປາດຸກຫ້າໂຕ. ແມ່ມັນນີ້ແຫຼະ ແມ່ມັນນີ້. ຖືກຢູ່ ເບິ່ງດູລະ ຊິເບິ່ງນີ້. ບໍ່ໄດ້ ບໍ່ໄດ້ ເບິດແລ້ວບໍ່? ເອີ ປາດຸກຫ້າໂຕແລ້ວວ່າລາວໄດ້ເຊົ້ານີ້. ປາຄໍແດ່. ໄປ ເຮົາໄປນຳທີມງານຮວກນີ້ແຫຼະ. ໄປ ເລາະນຳໄຮ່ນຳນາເພິ່ນ. ທີມງານເພິ່ນຍັງຍ່າງເລາະຢູ່. ຜາຍນັ້ນບໍ່ໝານ ໄປເບິ່ງຜາຍເທິງອີກກ່ອນ. ຕໍ່ໄປຫາຮວກບໍ່ໝານກໍຊິໄປຫາງົມຫອຍບາດນີ້. ໄປເອົາໝາກຫອຍອັນເຊີຣີ ໝາກຫອຍປາກກວ້າງ ໝາກຫອຍກິນເຂົ້າ ຫຼາຍຂະໜາດຢູ່ນາພະຍາບານ. ເອົາເປັນສອບສອງສອບກໍໄດ້ ເຮົາຖືໄປສອບໜຶ່ງ ເຮົາຊິໄປໃສ່ ໄປເອົາຫອຍ. ໂອ້ ໂຕຜັກກະແຍງເກີດແລ້ວເນາະ. ພາຍໂຕນີ້ມີແຕ່ຜັກກະແຍງ. ກຳລັງປົ່ງເນາະ ໄດ້ຫຼາຍເຕີບຢູ່ ໄດ້ຫຼາຍຢູ່ຜັກກະແຍງ. ນີ້ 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 ໂອ້ ນີ້ແມ່ນເບິດພີ່ນ້ອງເອີຍ ຫອມ ແກງໃສ່ໜໍ່ໄມ້ຄັກເດ້ນີ້ ຕົ້ມໃສ່ປາ. ແມ່ນຫຍັງແຫຼະ ບາດລະເຄິ່ງຖ້ວຍ ຮວກ. ຮວກບໍ່ ຫຼືປາ? ໂອ້ ຜັກກະແຍງນີ້ຍາວເລີຍເນາະ ຍາວເລີຍໄດ໋ຜັກກະແຍງນີ້. ເປັນໃດ ມີຢູ່ບໍ່? ບໍ່ມີໂນ. ໂອ້ຍ ຊ່ວຍແລ້ວພີ່ນ້ອງເອີຍ ມື້ນີ້ມານຳເພິ່ນຄືບໍ່ໝານແທ້ ແຕ່ເກົ່າຄືວ່າໝານແທ້ໆວ່າ ມາລອບນີ້ເຮົາມານຳບໍ່ໄດ້ ໄດ້ແຕ່ຜັກກະແຍງນີ້ ຫຼາຍຜັກກະແຍງນີ້ເນາະ ຍາວອີ່ຫຼີ. ເກັບເອົາຜັກກະແຍງ ເກັບເອົານະ ວ່າຫຼາຍແຕ່ຜັກກະແຍງນະ ໄປບໍ່ເປັນນີ້. ໂອ້ ເກັບເອົາ ເກັບເອົາ ມາແກງໃສ່ໜໍ່ໄມ້ຢູ່ນາໝໍລຳມື້ອື່ນ. ອັນ ຫຍັງນະ ແຈບໆ ເດີກົບ ເກັບເອົາແຕ່ຜັກກະແຍງນີ້ແຫຼະ ໄປເລາະຂຶ້ນເບິ່ງອີກພາຍໜຶ່ງ ຍັງພາຍເທິງ. ຫຼາຍພາຍແມ່ນບໍ່ຍັງນະ? ມັນຊິພໍ້ພາຍພຸ້ນແລ້ວ. ເອົ້າ ຍັງຊິພໍ້ຢູ່ດອກ. ມັນບໍ່ແມ່ນນະ ຝັ່ງມັນບໍ່ມີ. ມັນຊິໄປ ຮວກນະບໍ່? ຈັ່ງໃດອີກນີ້ຫະ? ມັນເປັນຫຍັງຈັ່ງບໍ່ມີ? ສະກົບກໍມີ ປາກໍມີຢູ່. ຂ້ອຍວ່າມັນໃຫຍ່ເບິດແລ້ວບໍ່ຈັກ. ມັນໃຫຍ່ ໃຫຍ່. ເອົ້າ ໂອ້ ຜັກກະແຍງບໍ່ນະ? ໄປສອນທີ່ນາງ ສອນຂາຍ. ປາ ໂຕຍາວແລ້ວຜັກກະແຍງ. ໂອ້ຍ ງາມຂະໜາດຜັກກະແຍງກໍໄດ້ ງາມຂະໜາດຜັກກະແຍງກໍໄດ້ ງາມຄືຄົນ ພີ່ນ້ອງເອີຍ. ເອົ້າ ສາວໂສດ ສປປ ລາວເດີພີ່ນ້ອງເດີ. ສົນໃຈທັກມາ. ໄປ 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 ຂຶ້ນເທິງນຳເພິ່ນພຸ້ນແຫຼະ. ໄປທຳເນາະ ຄົນມັນດັງເດ້. ໄປ ເອົາ ມາພາຍນີ້ ໂຕນລົງກີ້ນີ້ກົບໜ້ອຍນະ. ກົບໜ້ອຍບໍ່ ມັນກິນແລ້ວຕິ ຫ້ອງບໍ່ ຄືຊິບໍ່ອັນນັ້ນ. ຢູ່ເລິກບໍ່ຈັກ ເປັນຮ່ອງບໍ່? ເປັນຮ່ອງເລິກ. ເປັນຮ່ອງໄປ ໄປເລື້ອຍໆ ໄປເລື້ອຍໆ ຢູ່ເນາະພຸ້ນ. ໄປເລື້ອຍໆ ແຕ່ມັນມີອີ່ຫຍັງ? ໂອ້ ກົບນ້ອຍ ກົບນ້ອຍ ກົບ ກົບ ຄ່ອຍມອງດູ. ໃນຫັ້ນແຫຼະ. ເດ້ ກົບ ກົບ ກົບນະ ກົບ ກົບ ເອົາໄໝ. ໂອ້ຍ ຍົກຂຶ້ນ ຍົກຂຶ້ນ ກົບສອງໂຕ. ເອົາໄໝ ຂຽດໂມ້ເຂົາ ເອົາໄໝ. ຂຽດໂມ້ ຂຽດໂມ້. ໂຕນີ້ກົບນ້ອຍນີ້ ໂຕນີ້ ກົບໂຕນະ ກົບນ້ອຍຄືໃຫຍ່. ຈົນມັນໃຫຍ່ເລີຍແຫຼະ. ເອີຍ ມາສອນເອົາຮວກມັນຈົນມັນເປັນໂຕກົບໃຫຍ່ແຫຼະ ມັນເບິດແລ້ວຮວກນະ. ພຸ້ນ ພຸ້ນ ຈົນມັນເປັນໂຕໃຫຍ່ແຫຼະ ຫັ້ນ. ໂອ້ຍ ບໍ່ໄດ້ອະໄລ. ເອີຍ ກົບໂຕດຽວຫະ ໄດ້ກົບ ນີ້ ໜຽວອັນນີ້ ໄມ່ມີອະໄລ ບໍ່ມີເລີຍເນາະ. ມັນຂຶ້ນໄປເລີຍ ຈັບໄວ້ເຖາະ. ໄປໄດ້ພາຍເທິງເດ້ ພາຍນະ. ຄືກັນນີ້ແຫຼະ. ຄືກັນບໍ່? ໂອ້ ບໍ່ໝານ ບໍ່ໝານເນາະ. ໄປໄດ້ ໄປທາງໃດ? ໄປ ເພິ່ນພາໄປອີກ ພາຍຫົວຖຽງ ພາຍນີ້ເດັດວ່າຊັ້ນ ຄັນບໍ່ມີແລ້ວແມ່ນຍອມ ຍົກເລີກ. ໄປ ຢາກກິນໝົກຮວກນີ້ຄືຍາກແທ້. ໄປ ເພິ່ນຊິພາເລາະໄປສອນຢູ່ຫົວຖຽງເພິ່ນ. ໂອ້ ຫຍ້າເພິ່ນນີ້ກ່ຽວມາໄວ້ບໍ່ໄດ້ໄຟເນາະ. ໄຟແລ້ວ ໄຟແລ້ວບໍ່? ໄຟແລ້ວກໍມີ. ຖຽງນາເພິ່ນ ນີ້ເພິ່ນໄຟຫຍ້າ ໄຟຫຍ້າເປັນໄຟແລ້ວພີ່ນ້ອງເອີຍ. ນີ້ໂຮງໄຟຫຍ້າເພິ່ນ. ສະໄໝກ່ອນນີ້ ເຮົາເອົາອັນນີ້ແຫຼະມຸງເຮືອນມຸງຊານ ມຸງຫຍ້າ ຫຍ້າຄາ ອັນນີ້ເພິ່ນເອົາມາມຸງຄອກແບ້ຄອກຫຍັງເພິ່ນນະ ຖຽງນາເພິ່ນມຸງສັງກະສີແລ້ວ. ຢູ່ຖຽງນາປະຈຳເລີຍ. ໄປ ຜາຍຕົວໃດແຫຼະ ພາໄປ. ເອົ້າ ລຸ້ນເບິ່ງຜາຍຕົວນີ້ ຄັນບໍ່ມີແລ້ວຍອມເນາະ ຍອມ ເພິ່ນວ່າເຊົາ ຄັນບໍ່ມີຜາຍນີ້ແຫຼະເຊົາ. ໄປ ໄປລຸ້ນເບິ່ງນຳກັນ. ເພິ່ນຢູ່ນີ້ ຢູ່ນຳໄຮ່ນຳນາເລີຍ ຢູ່ປະຈຳ ລ້ຽງເປັດລ້ຽງໄກ່. ໂອ້ຍ ໄກ່ເພິ່ນຫຼາຍອີ່ຫຼີ ແນມໄປທາງໃດກໍມີແຕ່ໄກ່ ຫຍາບໆເລີຍ. ອໍ ເອີ້ນເບິ່ງດູລະ ເອີ້ນໄກ່ເບິ່ງດູ. ອໍ ໂຕ ພີ່ນ້ອງເອີຍ ລັງຫຍາບໆມາເລີຍພຸ້ນ. ຜູ້ໃດເອີ້ນມັນກໍໄປ ໄກ່ຫຼາຍລັງມາພຸ້ນ. ໄກ່ຫຼາຍອີ່ຫຼີເພິ່ນ. ອໍ ເປັນລັງຫຍາບໆເລີຍໄກ່. ນີ້ ເອີ້ນມັນລັງມາແລ້ວ. ໂອ້ ບ່ອນເພິ່ນເກືອມັນປະຈຳເດ້ນີ້ ບ່ອນເກືອ ນີ້ເກືອໄກ່. ໜອງນີ້ເດັດທີ່ສຸດ ຄັນບໍ່ໄດ້ໜອງນີ້ກໍຖືວ່າບໍ່ໄດ້ເລີຍ. ໂອ້ ຕົ້ນອັນນີ້ງາມອັນນີ້ເນາະ ດອກມັນ ດອກງາມຂະໜາດ ເປັນດອກໄມ້ ໄມ້ດົງເດ້ນີ້ ໄມ້ເປືອຍດົງ ພີ່ນ້ອງເອີຍເນາະ. ນີ້ດອກມັນງາມ ເອົາມາປູກເຮັດດອກໄມ້ປະດັບບ້ານປະດັບເຮືອນນີ້ຄັກອີ່ຫຼີເດ້. ນີ້ ຕົ້ນນ້ອຍໆນີ້ຫາກມີດອກ ຈັກຕົ້ນອີ່ຫຍັງ ຕົ້ນເປືອຍດົງປະມານນີ້ ນີ້. ໂອ້ ໂຕຄັກເລີຍ ເອົາເມືອປູກໄວ້ໜ້າບ້ານນີ້ງາມເລີຍ. ເອົາ ເອົາລອງເບິ່ງຜາຍນີ້ບາດນີ້ ອັນ ໄຂ່ຫຍັງກໍສີຊົມພູ ເປັນໄຂ່ ໄຂ່ບັກຫອຍແມ່ນບໍ່? ໂອ້ ບັກຫອຍເຊີຣີ ບັກຫອຍປາກກວ້າງ ນັ້ນໆໆ ບັກຫອຍກິນເຂົ້າ ພີ່ນ້ອງເອີຍ ນີ້ໆໆ ໄຂ່ມັນ ໃຫ້ໜ່ວຍມັນ ອັນນີ້ເອົາດູ ນີ້ຄືໝາກຫອຍ ຈະຄືໝາກຫອຍຂີ້ກະຕ່າຍເນາະ. ຫຼາຍຢູ່ເດ້ໝາກຫອຍເພິ່ນ ປະມານນຳໜອງພົດຈະມານນີ້ບໍ່ຈັກເດ້ເນາະ. ຫາກິນບໍ່ໝານພີ່ນ້ອງເອີຍ ຫາກິນບໍ່ໝານແນວນີ້ກໍຊິເອົາຢູ່ບໍ່? ທັກມາເດີພີ່ນ້ອງເດີ. ຍັງໂສດ ຢ້ານວ່າຜູ້ບ່າວທາງຝັ່ງໄທສົນໃຈກໍຕິດຕໍ່ທັກມາທາງຊ່ອງຄົນບ້ານນອກ. ໄປ ໄປລຸຍເບິ່ງດູ ຟ້າກໍຮ້ອງໄດ໋ນີ້. ໄປລົງແຫຼະ. ເອົ້າ ກົບ ກົບ ແລ່ນລົງ ລົງມາເລີຍ ລຸຍເລີຍ. ຢ້ານປີງຊ້ຳບໍ່? ຍ່າງເອົານັ້ນ ມັນບໍ່ມີປີງໃຫຍ່ດອກ ມີແຕ່ໂຕນ້ອຍໆນັ້ນນະ ປີງເຂັມນະ. ຄັນເຫັນແລ້ວຈັບມາ ຄັນເຫັນແລ້ວເອົາມາເດີ ຈັບມາປີງອະ. ຄືບໍ່ເອົາກວ້າງໆ ຄືແຄບເຂົ້າ ແຄບເຂົ້າ. ໂອ້ ຈອມເຂົ້າ ຈອມເຂົ້າ. ເອີຍ ນີ້ຫຍັງອະ? ອັນນີ້ປາ ຖືກແຕ່ປາຊິວປາເຂັງ ຮວກບໍ່ມີ. ຄືເກົ່າ ຄືເກົ່າ ບໍ່ແລ້ວ ລໍໜ້ອຍໂພດບໍ່ຈັກ. ໂອ້ຍ ໝາກຫອຍນັ້ນຫຼາຍເນາະ. ໂອ້ຍ ເກັບເອົາ ເກັບເອົາ ເກັບເອົາໝາກຫອຍນີ້ແຫຼະພຸ້ນ. ປາໂທ້ ມັນໂຕນ້ອຍກໍບໍ່ມີໄດ໋ເຮີ້ຍ. ໝາກຫອຍເຊີຣີເຂົາ ບໍ່ມີ. ຫອຍປາກກວ້າງອະ ມັນນະບໍ່ມີຮວກເນາະ. ບໍ່ ຄັນເຈົ້າໄປບາດຍາວໆເລີຍ ລໍຊື່ ບໍ່ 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 ມາໃກ້ໂພດບໍ່ຈັກນີ້. ຄັນມີປາແລ້ວບໍ່ມີຮວກໄດ໋. ໂອ້ ໝາກຫອຍຈູບເນາະ ໜ່ວຍບໍ່ໃຫຍ່. ເອົາໄປເຮັດຫຍັງ? ເອົາໃນປາເຂັງນະ. ເອົາຜູ້ວ່າໃຫ້ເອົາກໍເອົາ ແລ້ວຊິໄປເອົາ ເອົາ ເອົາ ມັນຢູ່ພຸ້ນກໍຢ່າແລ້ວ ຄ່ອຍ ເຮົາຊິໄປງົມເອົາຢູ່ບໍ່ ຢູ່ຜາຍບ່ອນມັນຫຼາຍບໍ່? ຖືເອົາໂລດ ເອົາໃສ່ນີ້ແຫຼະ. ເຮົາຕຽມສອບມາໄວ້ຂ້າງໃນ. ໂອ້ຍ ມີແຕ່ໝາກຫອຍຈູບ. ສອບເພິ່ນວ່າໝາກຫອຍ. ເປັນສອບສອງສອບກໍໄດ້ແລ້ວວ່າ ໝາກຫອຍນະ ກໍໄດ້ແລ້ວ ມັນຫຼາຍ ແຕ່ວ່າເຮົາຖືກະສອບໄປບໍ່ ໄປງົມ ຟັງເບິ່ງສະຖານະການ. ຖືວ່າຈົບ ພີ່ນ້ອງເອີຍ ບໍ່ໝານແລ້ວບາດນີ້ ໄປ ເດີນທາງຕໍ່ ບໍ່ໝານທີມງານຮວກ ພີ່ນ້ອງເອີຍ ເຮົາຊິໄປຕໍ່ ໄປເບິ່ງໝາກຫອຍເຊີຣີຢູ່ຜາຍເພິ່ນ ເພິ່ນວ່າຫຼາຍອີ່ຫຼີເດ້ ເອົາເປັນສອບສອງສອບກໍໄດ້ ເຮົາກໍເລີຍຊິໄປເອົາ. ໂອ້ຍ ບໍ່ໄດ້ ບໍ່ໄດ້ ບໍ່ໝານ ຊ້ອນແຍງກໍໄດ້ ມັນໄປເບິດແລ້ວ ມັນໄປເບິດແລ້ວ ມັນໄປຫຍ້າມາມຸງຕົວນີ້ເນາະ ໄປເອົາລົງມາໃສ່ ມາມຸງກະຕ໊ອບໜ້ອຍເຢັນ ໂອ້ ຊິໄດ້ ລົງໄດ້ຮັບຢູ່ໄດ໋ ເອົາໝາກມ່ວງນີ້ແຫຼະມາກິນ ບໍ່ໄດ້ ມາໝານນີ້ເນາະ ໝານແລ່ນໄດ້ເພິ່ນ ໂອ້ ເບິ່ງໝາກຫວ້າ ໝາກຫວ້າສີຊົມພູ. ຍັງເຫຼືອເນາະ ໝາກມ່ວງຢູ່ ມີໝາກຫວ້າ ໂອ້ ຂອບໃຈ ຂອບໃຈ ອັນນີ້ ນີ້ເດ້ ໃຫ້ໝາກມ່ວງ ໃສ່ ມັນເຕັມແລ້ວ ເຈົ້າບາດນີ້ ທຸງຢາງບໍ່ດີ ເກັບເອົາໃສ່ອີກ ເອົາກະສອບມາໃສ່ກ່ອນ ຜູ້ໃດມາກ່ອນໄດ້ໃສ່ກະສອບໄວ້ເນາະ ສອບຖືມາ ວ່າຊິໄປງົມຫອຍ ຊິໄປຕໍ່ເດ້ ເຂົາຊິໝານໄປຫາພະຍາບານ ເພາະວ່າໝາກຫອຍ ໝາກຫອຍເຊີຣີຫຼາຍເພິ່ນວ່າ ເຮົາຊິປາບໃຫ້ເພິ່ນ. ໂອ້ ບໍ່ກ້າໄຕ່ພີ່ນ້ອງເອີຍ ຈູງລົດຂ້າມເອົາ ນີ້ສະພາບຂົວ ສະພານ ໄປໄຮ່ໄປນາມັນຜຸພັງໝົດເລີຍ ເພິ່ນໄຕ່ໄດ້ແຕ່ລົດໄຖນານ້ອຍ ໄຖນາຍ່າງຕາມນະ ກັບລົດມໍໄຊ ນີ້ປະມານນີ້ພີ່ນ້ອງເອີຍ ກໍຍັງດີຢູ່ ເພິ່ນເຮັດພໍໄດ້ແກ້ໄຂ ໄຕ່ໄປໄດ້ ເຮັດໄດ້ລຳມັນບັກໃຫຍ່ໄດ໋ໄມ້ນີ້ ຮາວມັນນີ້ ໄມ້ໃຫຍ່ຢູ່ຮາວມັນນີ້ ກາຍຂ້າມຝັ່ງເລີຍ. ໄມ້ຍາວກາດຂ້າມຝັ່ງເລີຍ ສຸດພຸ້ນເລີຍ ໄປ ເດີນທາງຕໍ່ອີກກ່ອນພີ່ນ້ອງເອີຍ. ເອົ້າ ຕອນນີ້ເຮົາກໍມາຮອດເຮືອນ ມາຮອດນາພະຍາບານແລ້ວພີ່ນ້ອງເອີຍ ບ່ອນທີ່ວ່າໝາກຫອຍເຊີຣີ ໝາກຫອຍປາກກວ້າງຫຼາຍໆ ພີ່ນ້ອງເອີຍ ມັນກັດກິນເຂົ້າ ເພິ່ນວ່າຫຼາຍ ເອົາເປັນສອບກໍໄດ້ວ່າຊັ້ນ ຖຽງນາເພິ່ນ. ເຮົາຖືກະສອບມາໃສ່ເລີຍ ໄປ ຢູ່ຕາມພາຍນີ້ ໄປພີ່ນ້ອງເອີຍ ຫາເອົາຫອຍກ່ອນ ເຮົາຊິໃສ່ແຫ ເອົາແຫໄປຕຶກເອົາ ຕຶກເອົາຫອຍ ເພິ່ນວ່າຫອຍຫຼາຍແຖວນີ້. ແຫເພິ່ນໃໝ່ໆເລີຍ. ໂອ້ ໃສ່ເຊືອກຄັກແນ່ເດ້ນີ້. ມາຫາເອົາຫອຍພີ່ນ້ອງເອີຍ ຕຶກເອົາ ເຮົາຄ້ານງົມ ເຮົາຕຶກເອົາເລີຍ ຫາເອົາ ຖືກປາກໍຊິໄດ້ເອົາເລີຍພີ່ນ້ອງເອີຍ ຖ້າມັນຖືກປາ. ໂອ້ ແຫຫ່າງອັນນີ້. ໃຄແຕ່ຜູ້ເຈົ້າເພິ່ນວ່າບໍ່ມີ ບໍ່ມີປີກນະ. ໂອ້ຍ ຖືກຕັ້ງແຕ່ ງ່າໄມ້. ຫອຍກໍຖືກຢູ່ ຫອຍຈູບແຫຼະ. ໂອ້ ມີແຕ່ໜ່ວຍໃຫຍ່ໆເດ້ ຫອຍຈູບ. ງ່າໄມ້ເດ້ນີ້. ເອົາ ໄດ້ແຕ່ຫອຍ ຕຶກເອົາຫອຍ. ໂອ້ຍ ງົມເອົາງ່າຍກວ່າ ງົມເອົາງ່າຍກວ່າຕຶກແຫ ໝາກຫອຍນີ້. ໂຕ ມີແຕ່ຫອຍຈູບໜ່ວຍໃຫຍ່ໆ. ງົມເອົາໄຄກວ່າ. ໂອ້ ງົມເອົາບາດນີ້ ງົມເອົາໄຄກວ່າ ບໍ່ໃສ່ແຫ ງົມເອົາໄດ້ກວ່າ ມັກຫອຍຈູບ. ມາລຸ້ນເບິ່ງໃນຂອນນີ້ພີ່ນ້ອງເອີຍ ເຮົາຊິງົມເອົາຕາມຂອນເລີຍ ຫອຍນີ້ ງົມເອົາ ເອົາແຫຕຶກບໍ່ໄດ້ ບໍ່ໝານ ງົມເອົາໄຄກວ່າ. ເຕັມຂອນເລີຍພີ່ນ້ອງເອີຍ. ນີ້ເຕັມເບິດ ໜ່ວຍນ້ອຍມັນແຮງຫຼາຍ. ເອົາເລືອກເອົາແຕ່ໜ່ວຍໃຫຍ່ໆມັນ. ອໍ ໂຕ ຫາມຂອນ. ໂອ້ ຕົວນ້ອຍໃຫຍ່. ຕົວມີແຕ່ໜ່ວຍໃຫຍ່ໆ ພີ່ນ້ອງເອີຍ. ໝາກຫອຍບິດ ໜ່ວຍໃຫຍ່ຂະໜາດຫອຍຈູບ ຫອຍຈູບເລີຍເດ້ ຫອຍຈູບ. ເອົາ ໄດ້ຫຼາຍເຕີບແລ້ວ ພໍອ້ອມແລງໄດ້ແລ້ວພີ່ນ້ອງເອີຍ. ເອົາອີກກ່ອນ. ວ່າຊິມາເອົາໝາກຫອຍເຊີຣີພີ່ນ້ອງເອີຍ ມັນບໍ່ມີ ບໍ່ຫຼາຍ ຫຼາຍມີແຕ່ໜ່ວຍນ້ອຍໆ ເຮົາເລີຍບໍ່ເອົາ. ໝາກຫອຍເຊີຣີ ໝາກຫອຍປາກກວ້າງ ໝາກຫອຍກັດກິນຕົ້ນເຂົ້າ. ໂອ້ຍ ຫຼືວ່າປີງທີ່ເຮົາຕື່ນເບິດ ໂອ້ຍ ແມ່ນປີງ.